ແລ້ວລະພີ່ນ້ອງເອີຍ ວ່າເປັນຈັ່ງໃດກໍໄດ້ ສາເຫດທີ່ບ່າວບອດບໍ່ໄດ້ໄປຖ່າຍຄລິບກໍໄດ້ ອາການໜັກມາອີກພີ່ນ້ອງເອີຍ. ເລື່ອງຂອງທ່ານໝໍ ເລື່ອງຂອງທ່ານໝໍນີ້ ບ່າວບອດຊິຂໍປ່ອຍໄປຕາມເວນຕາມກຳກ່ອນ ຂໍພັກຟື້ນດູແລຕົວເອງກ່ອນພີ່ນ້ອງເອີຍ. ທ່ານໝໍຄືຊິຫັນກວ່າເຮົາອີກລະ ເຮົາຫຼັງຈາກທີ່ໄປຢ້ຽມເພິ່ນໃນມື້ນັ້ນກະ ມາກະຊຸດລົງຕີງບໍ່ໄດ້ເລີຍ ຫາກະໄຄແດ່ມານີ້ ກະເລີຍອອກມານັ່ງເວົ້ານຳ FC ໃຫ້ຟັງພີ່ນ້ອງເອີຍ ຢ້ານ FC ລືມກັນ ຄຳບໍ່ເວົ້າກະໄດ້. ຈັ່ງໃດກະເລື່ອງລົດ ບາດນີ້ຊິມາເວົ້າເລື່ອງລົດພີ່ນ້ອງເອີຍ ວ່າມັນເປັນຈັ່ງໃດ ມັນແປງແລ້ວລະບໍ່ ຫຼືວ່າແນວໃດ? ພີ່ນ້ອງເອີຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນນຳກັນ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວ ຝັ່ງໄທ ແລ້ວກໍຢູ່ຕ່າງປະເທດນຳເດີພີ່ນ້ອງ. ເຮົາກໍຍິນດີຕ້ອນຮັບເບິດສູ່ຄົນສູ່ໝ່ອງສູ່ບ່ອນ. ບ່າວບອດກໍຊິອອກມາແຈ້ງຂ່າວ FC ໃຫ້ຊາບອີກແລ້ວມື້ນີ້ພີ່ນ້ອງເອີຍ. ເລື່ອງລາວທີ່ຫາຍໜ້າຫາຍຕາງຽບໄປ ແລ້ວກໍເລື່ອງລົດເລື່ອງລາງທີ່ເກີດອຸບັດຕິເຫດຄັ້ງນັ້ນ ແປງແລ້ວລະບໍ່ ຫຼືວ່າຈັ່ງໃດ ນັ້ນກໍໄດ້ຊິມາແຈ້ງໃນຄລິບນີ້ລະພີ່ນ້ອງເອີຍເນາະ. ເພາະວ່າຊິຂໍເວົ້າເລື່ອງທ່ານໝໍສາກ່ອນໜ້ອຍໜຶ່ງພີ່ນ້ອງເອີຍ ກໍຄືບ່າວບອດອາການໄຄແດ່ມື້ນັ້ນ ທາງບ່າວບອດກໍໄດ້ໄປຢ້ຽມເພິ່ນພີ່ນ້ອງ ຊື້ແນວກິນໃຫ້ເພິ່ນມື້ກ່ອນນະ ໄປແລ້ວລະ ອາການບ່າວບອດລະຊຸດລົງບາດນີ້ພີ່ນ້ອງ ຊຸດລົງລະມື້ວານນີ້ກັບມື້ຄືນກ່ອນນະ ຕີງບໍ່ໄດ້ ໄປບໍ່ໄດ້ ບາດນີ້ມັນອາການໜັກລົງເດ້ ຈັກບໍ່ເຂົ້າໃຈຄືກັນ ອັນນີ້ກໍໄດ້ ເລີຍເຮັດໃຫ້ໄປຢ້ຽມບໍ່ໄດ້ບາດນີ້ພີ່ນ້ອງ. ແລ້ວເຮົາຈະຊິບໍ່ໄດ້ໄປ ບ່າວຈ້ອຍເພິ່ນໂທມາຊວນວ່າໄປຢ້ຽມເພິ່ນກໍບໍ່ໄດ້ໄປບາດນີ້. ຢ່າແລ້ວ ປ່ອຍເພິ່ນ ເພິ່ນກໍຫັນລະພີ່ນ້ອງເອີຍ ເພິ່ນກໍກິນໄດ້ຕຸ້ຍແລ້ວ ຄືຊິເວົ້າແຈ້ງໆ ກໍຄືຊິບໍ່ຕາຍດອກບາດນີ້ເນາະ ຕາມທີ່ເຫັນເວົ້າບ່ອນມັນເບິດຊະເນາະ. ມີແຕ່ຕົວເອງນີ້ລະບາດນີ້ ທີ່ວ່າຍັງເຈີກັບໂລກອີ່ຫຍັງ ໂລກມໍລະສຸມກໍວ່າແມ່ນ ແບບເປັນອາການຫັນໃຈບໍ່ຢາກໄດ້ພີ່ນ້ອງ ຫັນໃຈຜືດ ຈາກໜ້າເອິກຂຶ້ນມາຄໍ ໜັກງ່ອນ ຫວັດໃຫຍ່ແຮງນະພີ່ນ້ອງ ເວົ້າງ່າຍໆຊະ. ແລະມື້ນັ້ນນະ ເຮົາໄປເຮົາກໍວ່າໄຄແລ້ວ ໄປມາແລ້ວມັນໜັກຫົວເຂົາບາດນີ້ ອາການຫັນໃຈຜືດ ຫັນໃຈບໍ່ໄດ້ ເວົ້າງ່າຍໆຊະ ເປັນໂລກຫວັດ ຫວັດນີ້ ຫວັດມັນລົງປອດພີ່ນ້ອງເອີຍ ກໍໄດ້ພັກຟື້ນບາດ ພັກຟື້ນວານນີ້ຕີງບໍ່ໄດ້ເບິດມື້ ມື້ວານນີ້ ມານີ້ຄ່ອນຂ້າງຈະໄຄແດ່ແລ້ວ ບາດນີ້ອອກມານັ່ງເວົ້າຄລິບໄດ້ແລ້ວ ແຕ່ວ່າກໍໄປຍັງບໍ່ໄດ້ພີ່ນ້ອງເອີຍ ຍັງບໍ່ຫັນ. ນີ້ລະພີ່ນ້ອງເອີຍ ຄົນແຂ່ງຫຍັງແຂ່ງໄດ້ ແຂ່ງລົດແຂ່ງໄດ້ ແຂ່ງເຮືອແຂ່ງໄດ້ ແຂ່ງບຸນວາດສະໜາມັນແຂ່ງກັນບໍ່ໄດ້ ເລີຍດ້ວຍສຸຂະພາບແຮ່ງສຳຄັນພີ່ນ້ອງເອີຍ. ຖ້າສຸຂະພາບເຮົາບໍ່ແຂງແຮງແລ້ວນີ້ ແຮ່ງຊິທໍ້ ແຮ່ງຊິທໍ້ຖອຍກັບຊີວິດ ມໍລະສຸມແຮ່ງເຂົ້າຊີວິດ. ມັນຍັງເປັນວິນໆຢູ່ຫົວກໍໄດ້ພີ່ນ້ອງ ໄປລຳບາກ ມາລຳບາກ ຈັກມື້ໃດລະຊິຫາຍກໍໄດ້. ໜັກໃຈເລື່ອງຂອງທ່ານໝໍນີ້ ຊິຂໍໂຈະກ່ອນ ປ່ອຍໃຫ້ເພິ່ນດູແລຕົວເອງ ເພິ່ນຫັນກວ່າຕົວເອງພີ່ນ້ອງ ເພິ່ນແຂງແຮງກວ່າດຽວນີ້ ເລີຍ. ພິ່ນກິນເຂົ້າໄດ້ ຕົວເອງກິນເຂົ້າບໍ່ໄດ້ ບໍ່ຢາກ. ອັນຕະລາຍ. ກໍຄືເລື່ອງລົດພີ່ນ້ອງເອີຍ ລົດຈັກທີ່ບ່າວບອດຕຳກັນ ຕຳເຫງົາໄມ້ຕອນນັ້ນເນາະ ເກີດອຸບັດຕິເຫດຕອນນັ້ນ ກໍຄືເພິ່ນສັ່ງປີກມາແຕ່ຝັ່ງໄທ ສັ່ງມາປະກອບໃຫ້ແລ້ວ. ມື້ວານນີ້ເພິ່ນໂທມາ ເພິ່ນວ່າປະກອບແລ້ວແລ້ວ ແຕ່ວ່າບາດນີ້ມັນຂີ່ບໍ່ໄດ້ ປະກອບແລ້ວເນາະພີ່ນ້ອງເອີຍ. ມັນປ່ຽນເບິດ ຄໍ ໂຄງຄໍທາງໜ້າ ແລ້ວກະໂຊກເຊກມັນນະ ປ່ຽນແລ້ວຍັງຂີ່ບໍ່ໄດ້ ເພິ່ນວ່າ ມັນໂຄງຮ່າງຄົດ ເພິ່ນວ່າ ໂຄງຮ່າງທີ່ວ່າໂຄງເຫຼັກມັນນະພີ່ນ້ອງ ມັນຕຳເຫງົ້າໄມ້ເດ້ ແລ້ວມັນກະແທກ ມັນຄົດ ມັນບິດ ແລ້ວໄດ້ມ້າງອອກມາ ເປົ່າອອກ ເປົ່າໄຟເບັດໃໝ່ ບາດນີ້ພີ່ນ້ອງເອີຍ ເລີຍບໍ່ໄດ້ໄປເອົາບາດນີ້ ເລີຍບໍ່ແລ້ວ ເບັດໃໝ່ເດ້. ປາດໂທ້ເນາະ ແຮງເຕີບພີ່ນ້ອງເອີຍ ຖືວ່າແຮງ ລົດຄັນນີ້ເປັນແຮງແປງຍາກ ເປັນແປງຊິບໍ່ໄດ້ ເປັນແປງຊິບໍ່ວິດ. ຄ່າແປງເພິ່ນກໍຍັງບໍ່ໄດ້ສະຫຼຸບອອກມາໃຫ້ຟັງ ເພາະວ່າເພິ່ນຍັງບໍ່ທັນແລ້ວຂາດ. ຄ່າແປງລົດຈັກກໍໄດ້ ລົດຊ່ວຍພີ່ນ້ອງ ເປັນນຳລົດບໍ່ ແຕ່ຄ່າເກີດອຸບັດຕິເຫດມານີ້ ຮ່າງກາຍບ່າວບອດນີ້ເຈີແຕ່ມໍລະສຸມ ຄອບຄົວນີ້ ຊີວິດຊີວານີ້ມໍລະສຸມເຂົ້າ ລົດກະຊ່ວຍ ແປງກະບໍ່ໄດ້. ຂີ່ຄັນນີ້ ບ່າວບອດຢາກຂີ່ຄັນໃໝ່ ບໍ່ໄດ້ ມັນເວົ້າບໍ່ໄດ້ ມັນຊ່ວຍຄັນນີ້ນະພີ່ນ້ອງ ຂີ່ 2-3 ເດືອນເປັນສອງເທື່ອ. ບ່າວບອດກໍຄືວ່າຂີ່ລົດມາຫຼາຍຄັນຢູ່ນະ ເບິດຫຼາຍຄັນຍ້ອນລະລົດແຕ່ຂ້າເກີດມານີ້ບໍ່ເຫັນເປັນຫຍັງ ມາພໍ້ຄັນນີ້ລະເປັນເອົາເປັນເອົາ. ແຕ່ວ່າພັດຍັງຈະຂາຍ ສົມມຸດແປງມາແລ້ວກໍຂາຍບໍ່ໄດ້ ລົດຄັນນີ້ນະພີ່ນ້ອງ ຢາກຊື້ໃໝ່ກໍໄດ້ ເພາະວ່າມັນຜ່ອນບໍ່ວິດ ລາຄາທີ່ຍັງຄ້າງໄຟແນນເຂົາຢູ່ ບໍລິສັດເຂົາຢູ່ດຽວນີ້ ຍັງຢູ່ 54 ລ້ານກີບ ລາຄາລົດຍັງຕົກຢູ່ 2,500 ຫຼຽນ ຄັນຕີເປັນເງິນຫຼຽນກໍໄດ້. ຈັ່ງຊິວິດ ຈັ່ງຊິຂາຍໄດ້. ຊັ້ນລະໄດ້ຜ່ອນຢູ່ນີ້ ຜ່ອນໂຄງຮ່າງຢູ່ນີ້. ມື້ກ່ອນເຮົາກໍໄປຜ່ອນແລ້ວ ຜ່ອນເດືອນລະ 2,507,000 ບໍ ປະມານນີ້ແຫຼະ ແຕ່ລະເດືອນລະເດືອນນະ ຜ່ອນວິດ ຈັ່ງຊິຂາຍອອກ ຊື້ຄັນໃໝ່ ອີກຈັກຫຼາຍປີເຕີບເນາະ 2 ປີພຸ້ນນະ ກໍບໍ່ເປັນຫຍັງ ໃຄແນ່ລົດຊ່ວຍ ແຕ່ຄົນກໍບໍ່ເຖິງຂັ້ນກັບແກ່ຊີວິດ ພີ່ນ້ອງເອີຍ ບໍ່ຕາຍ ເວົ້າງ່າຍໆຊະ. ຄົນນີ້ດູແລສຸຂະພາບໃຫ້ດີ ພີ່ນ້ອງເອີຍ ແນວໃດກໍໄດ້. ຖ້າສຸຂະພາບບໍ່ດີແລ້ວນີ້ ມັນຄິດບໍ່ອອກ ບອກບໍ່ເຂົ້າເລີຍ ຊິໄປທາງໃດກໍໄດ້ ໄປບໍ່ໄດ້ດອກພີ່ນ້ອງເອີຍ. ແຂ່ງຫຍັງກໍໃຫ້ແຂ່ງໂລດ ແຂ່ງບຸນແຂ່ງວາສະໜານີ້ ຢ່າແຂ່ງກັນຊະ ມັນແຂ່ງບໍ່ໄດ້. ຊ່ວງມໍລະສຸມເຂົ້ານີ້ ມັນຊິຕື້ນຕັນໄປເບິດ ຄືໄປໄຂ້ນີ້ກໍເບິດເງິນປົວຕົວເອງພ້ອມນີ້ ເອົາເງິນໄປຊື້ຢາ ງານກໍບໍ່ໄດ້ໄປທຳອີກນີ້ ຊິວ່າຈັ່ງໃດຊະພີ່ນ້ອງ. ໂທດທ່ານໝໍກໍເປັນ ທ່ານໝໍກໍເພິ່ນດີເຊົານີ້ ຊິໄດ້ເສຍສູດຜູກຂໍ້ຕໍ່ແຂນໃຫ້ເພິ່ນໄດ໋ນີ້ ເງິນຄ່າທຳຂວັນເພິ່ນອີກ ແປງລົດແປງລາງອີກບາດ. ໂອ້ ຊີວິດຄົນນີ້ເນາະ ເກີດມາຕ້ອງໃຊ້ເງິນອີ່ຫຼີຫຼໍ. ມັນຢູ່ແບບບໍ່ໃຊ້ເງິນ ແບບຄົນໂບລານແຕ່ກີ້ແບບບໍ່ເປັນ. ໄຂ້ກໍຕ້ອງໄດ້ປົວ ອັນນີ້ຄັນໄດ້ເປັນແລ້ວ ຄັນບໍ່ປົວບໍ່ດີ. ໄປມື້ນັ້ນນະ ບໍ່ໜ້າໄປເລີຍເນາະພີ່ນ້ອງ. ໄປມາລະຊຸດລົງອີກ ວ່າຊິດີແລ້ວກໍບໍ່ດີ ໄຂ້ກໍໄດ້ ກໍເລີຍບໍ່ໄດ້ໄປບາດນັ້ນ. ພັກຟື້ນຢູ່ເຮືອນຈັກ 2-3 ວັນຄືຊິດີຂຶ້ນອີກ. ເລື່ອງລົດລາງກະມັນແປງຍາກ ມັນແປງມາຂີ່ກໍບໍ່ແຈບໃຈປານໃດລອບນີ້ພີ່ນ້ອງເອີຍ. ໂຄງຮ່າງມັນຄົດ ລົດກະຖືກຄັນຊ່ວຍແລ້ວ ຫຼືມັນບໍ່ເຂົ້າກັບສີລົດບໍ່ ຫຼືແບບໃດເນາະພີ່ນ້ອງ. ມາເຫັນບ່າວຈິດລາວ ຖືວ່າລາວເຂົ້າກັນໄດ໋ນີ້ກັບລົດລາວ. ລົດເຂົາເກາະ ເຂົາກໍຮັບຜິດຊອບ ລາວກໍໄດ້ ກໍບໍ່ໄດ້ຢາກໃຫ້ມັນເກີດດອກເນາະ. ເວົ້າພື້ນບຸນລາວກໍມີ ເລກລາວກໍຍັງຖືກ ປ້າຍລົດລາວອອກ 64 ມື້ນະ ເລກລາວອອກກໍອອກເລກ ລາວກໍຍັງເຮັງ ສ່ຽງໂຊກໄດ້. ບໍ່ວ່າບັດໂຕລົດ ທັງໄຂ້ ທັງເຈັບ ທັງໄປບໍ່ໄດ້ ທັງໄປທຳງານບໍ່ໄດ້ ທັງຮັບຜິດຊອບຫຼາຍອັນຫຼາຍຢ່າງ. ຊີວິດຄົນມັນແຂ່ງກັນບໍ່ໄດ້ອີ່ຫຼີ. ດີໃຈນຳໃຜກໍໄດ້ພີ່ນ້ອງເອີຍ ໃນແນວໃດກໍໄດ້ ຂໍໃຫ້ແຕ່ທຸກທ່ານປອດໄພ ແລະ ຢູ່ດີມີແຮງ. ເງິນຄຳນີ້ ບ່າວບອດຄິດວ່າບໍ່ສຳຄັນເທົ່າສຸຂະພາບຮ່າງກາຍແລ້ວພີ່ນ້ອງເອີຍ ເທົ່າທີ່ບ່າວບອດໄດ້ເຈີມານີ້. ບ່າວບອດໄດ້ເຈີຄັ້ງນີ້ລະຮູ້ລາຍລະອຽດຂະໜາດ ຮ່າງກາຍເຮົານີ້ໄປບໍ່ໄດ້ ສຸກກໍຄຶດເລີຍ ກິນກໍບໍ່ໄດ້ ໄປບໍ່ໄດ້. ເຈົ້າຊິເອົາເຫື່ອແຮງມາແຕ່ໃສມາດູແລຄອບຄົວ? ແມ່ນລະວະພີ່ນ້ອງ. ຄັນຮ່າງກາຍແຂງແຮງນີ້ ຕົວເອງໄປໄດ້ມາໄດ້ ມັນມີຫວັງນະພີ່ນ້ອງເອີຍ. ບໍ່ມີຫຍັງກິນ ເຮົາໄປຫາຂຸດກະປູກກະປູມາແຈ່ວໃຫ້ລູກເຮົາກິນກໍໄດ້. ອັນນີ້ບໍ່ຫັນມານີ້ ໄປຫາເງິນກໍບໍ່ໄດ້ ໄປຫາກິນກໍບໍ່ໄດ້ ໄປໃສກໍບໍ່ໄດ້ ນອນລໍໃຫ້ມັນດີຢູ່ແບບນີ້ບໍ່ພີ່ນ້ອງ? ຄາທັງມວນນີ້ກໍໄດ້ ໂລກສະຫວັນກັ່ນແກ້ງແທ້ນີ້ ລອບນີ້ ຊີວິດມໍລະສຸມເຂົ້າມາ ຈົນເງີຍໜ້າບໍ່ຂຶ້ນ. ເປັນອັນໃຈຜືດເດ້ພີ່ນ້ອງ ມັນເປັນຫອບເປັນຫືດກໍບໍ່ເຂົ້າໃຈຄືກັນນຳໂລກນີ້. ແຕ່ວ່າໃຫ້ແຫ້ມຮ້ອນນີ້ກໍບໍ່ຮ້ອນໃດ໋ຮ່າງກາຍ ແຕ່ວ່າມັນຫັນໃຈຍາກ ມັນໄດ້ຫັນໃຈທາງປາກ ແລ້ວກໍເຈັບຄໍເຈັບອັນຫຍັງຫຼາຍອັນຫຼາຍແນວຫັ້ນນະພີ່ນ້ອງເອີຍ. ເອົາເປັນວ່າດີເຊົາພຸ້ນແຫຼະ ທາງບ່າວບອດກໍຈັ່ງຊິໄດ້ໄປຫາຖ່າຍຄລິບໃຫ້ FC ພີ່ນ້ອງໄດ້ເບິ່ງ. ໄປຖ່າຍຢ້ຽມຢາມທ່ານໝໍກັນ ເປັນແນວໃດກະໃຫ້ເປັນຊະກ່ອນ ເຮົາໄປບໍ່ໄດ້ ເຮົາຊິຂໍດູແລຕົວເອງຊະກ່ອນ. ໃຜຊິວ່າປະລະເລີຍ ບໍ່ເບິ່ງບໍ່ແຍງກະຈຳເປັນແລ້ວ ມັນໄດ້ເກີດໃສ່ແລ້ວເດ້ເນາະພີ່ນ້ອງ ມັນຈຳເປັນໄດ໋ດຽວນີ້ນະພີ່ນ້ອງເອີຍ. ພໍ່ຈ້ອຍເພິ່ນໂທໃຫ້ໄປຢ້ຽມ ກໍບໍ່ໄດ້ໄປນຳເພິ່ນ ໃຫ້ເພິ່ນໄປ ເຮົາໄປບໍ່ໄດ້ເດ້. ດີພຸ້ນແລ້ວ ເຮົາກໍໄດ້ຮັກສາໂຕຊະກ່ອນ. ອາກາດມັນໜາວເດ້ຢູ່ບ້ານເຮົາ ເຮົາກໍບໍ່ເຂົ້າໃຈຄືກັນ ຍາມນີ້ກໍໜາວ ແຕ່ເກົ່າມັນອອກເຮືອນບໍ່ໄດ້ເດ້ ຍາມນີ້ມັນຮ້ອນ. ອັນນີ້ລະໄປເຮືອນບໍ່ໄດ້ ຍ້ອນອາກາດໜາວ ໄປລະບໍ່ຫັນເລີຍ. ໜັກໃຈ ອັນນີ້ກໍໄດ້. ໂອເຄເດີພີ່ນ້ອງເບິດທຸກທ່ານ ຄລິບນີ້ກໍຊິບໍ່ຂໍຖ່າຍຍືດຍາວດອກເນາະ ເອັຟຊີກໍຄືຊິຮູ້ແລ້ວລະວ່າສາເຫດທີ່ບ່າວບອດບໍ່ໄດ້ໄປຖ່າຍຄລິບກໍຍ້ອນວ່າບໍ່ຫັນ ບໍ່ສະບາຍນີ້ລະພີ່ນ້ອງເອີຍ ເປັນຫຼາຍມື້ແລ້ວເດ້. ກໍບໍ່ດີ ຍັງເປັນຫຍັງ. ເອົາ ໂອເຄພີ່ນ້ອງ ບາຍບາຍ ສະບາຍດີເດີ ຢູ່ດີມີແຮງ ເອັຟຊີເບິດທຸກທ່ານເນາະ ເປັນກຳລັງໃຈ ກົດໄລກົດແຊໃຫ້ຄືເກົ່າ ຢ່າຟ້າວລືມກັນເດີພີ່ນ້ອງ ບໍ່ໄດ້ໄປຖ່າຍຄລິບກໍໄດ້ ດີເຊົາຊິໄປຖ່າຍໃຫ້ເບິ່ງເດີ. ສະບາຍດີ.